ສະບາຍດີທຸກຄົນ ສະຫວັດດີຄັບເນາະທຸກຄົນ. ມື້ນີ້ກະຈະພາມາເບິ່ງຕົ້ນທຸລຽນທີ່ປູກໄວ້ເນາະ ເຊິ່ງຈະເປັນແບບເສີມຂາ ຫຼືວ່າເສີມຮາກເນາະທຸກຄົນ. ຕົ້ນນີ້ກໍຈະເປັນສາຍພັນໜາມດຳເນາະ ຈະເປັນສາຍພັນໜຶ່ງທີ່ກຳລັງເປັນທີ່ນິຍົມ. ອາດຈະປູກໂຕນີ້ກະໄດ້ປະມານປີປາຍເນາະທຸກຄົນ ຈະເປັນການເສີມຮາກເນາະ. ຈະພາມາເບິ່ງ ນີ້ກໍເປັນຮາກທີ່ເສີມໄປເນາະ ກໍຄືສອງຮາກນັ້ນເອງ ກໍຈະເຮັດໃຫ້ຕົ້ນພັນທຸລຽນໃຫຍ່ໄວເນາະ ຈະເລີນເຕີບໂຕໄວ. ຈະເປັນຕົ້ນພັນສຽບຍອດ ຝົນກະຕົກບໍ່ເຊົາເນາະທຸກຄົນ. ກະປະມານນີ້ເນາະ ຈະເປັນຕົ້ນທີ່ເສີມຮາກ. ແລະຈະພາມາເບິ່ງພາຍໃນຕົ້ນເນາະ ກະກຳລັງແຕກຍອດ. ລັກສະນະໃບກະປູກແບບທຳມະຊາດ ກະປະມານນີ້ເນາະ ກະຈະເນັ້ນແບບທຳມະຊາດ ເນັ້ນແບບອິນຊີເປັນຫຼັກ ບໍ່ຄ່ອຍໄດ້ໃສ່ປຸ໋ຍເນາະທຸກຄົນ. ສ່ວນມາກກະຈະໃສ່ແບບເປັນຝຸ່ນ. ແລ້ວຈະພາມາເບິ່ງອີກໜຶ່ງຕົ້ນທີ່ປູກໄວ້ເນາະ ກຳລັງແຕກຍອດດີແຮງ ຈະເປັນຕົ້ນຄູ່ ແລະກະຈະເສີມຮາກໄປພ້ອມ. ເດ້ ຮາກທີ່ເສີມໄປເນາະ. ຈະເປັນຕົ້ນຄູ່ສຽບຍອດທັງສອງເລີຍ ແຕກຍອດດີໃນຊ່ວງໜ້າຝົນ ໃນຊ່ວງຝົນຕົກແມ່ນແຕກຍອດດີ ຈະເລີນເຕີບໂຕໄດ້ດີ. ຕົ້ນສົມບູນງາມເນາະ. ລັກສະນະໃບຂອງໜາມດຳກະປະມານນີ້ ໃບກະຈະອອກລັກສະນະກົມໆ ແລະສຳລັບໃຜທີ່ຕ້ອງການຢາກປູກຕົ້ນພັນທຸລຽນສຽບຍອດເນາະ ຖ້າຈະເປັນສາຍພັນໜາມດຳ ໃນຊ່ວງແລກໆທີ່ປູກເນາະ ຕົ້ນບໍ່ສູງປານໃດ ແມ່ນຕົ້ນພັນຈະມີລັກສະນະອ່ອນເນາະ ເຮົາຕ້ອງໄດ້ໃຊ້ໄມ້ຄ້ຳ ເມື່ອຕົ້ນໃຫຍ່ພໍປະມານກະຈະຕັ້ງຕົ້ນເອງໄດ້ເນາະ. ກະປະມານນີ້ເນາະທຸກຄົນ ແລະໄວ້ພົບກັນໃໝ່ໃນຄລິບຕໍ່ໄປທີ່ຈະອັບເດດເນາະ.